ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດທີ່ນັບຖື. ຮຽນທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ ປະທານກອງປະຊຸມທີ່ນັບຖື. ຮຽນບັນດາທ່ານ ການນຳຂັ້ນສູງຂອງພັກລັດ, ອະດີດການນຳຂັ້ນສູງພັກລັດ, ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ນັບຖື. ຂ້າພະເຈົ້າ ເລຂາທິການສະພາແຫ່ງຊາດ ຕາງໜ້າໃຫ້ກອງເລຂານຸການກອງປະຊຸມ ຂໍນຳເອົາຮ່າງມະຕິ ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ລາຍງານຕໍ່ກອງປະຊຸມລະອຽດມີດັ່ງນີ້. ອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບປັບປຸງປີ 2025 ມາດຕາ 53. ອີງຕາມກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ສະບັບເລກທີ 82 ທັບ ສພຊ ລົງວັນທີ 30 ມິຖຸນາ 2020 ມາດຕາ 60 ຂໍ້ 1. ອີງຕາມບົດລາຍງານຂອງລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງວັນທີ 9 ມິຖຸນາ 2025. ຜ່ານການຄົ້ນຄວ້າພິຈາລະນາ ແລະ ປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງ ຕໍ່ບົດລາຍງານຂອງລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມຕົກລົງ ມາດຕາ 1 ຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025. ກອງປະຊຸມສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ລັດຖະບານທີ່ໄດ້ມີຄວາມພະຍາຍາມສູ້ຊົນຜ່ານຜ່າອຸປະສັກ ແລະ ສິ່ງທ້າທາຍຕ່າງໆ ທັງພາຍໃນ ແລະ ພາຍນອກ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດໃນໄລຍະ 6 ເດືອນຕົ້ນປີ 2025 ມີຄວາມຄືບໜ້າຫຼາຍຄາດໝາຍ ທຽບໃສ່ມະຕິຂອງສະພາແຫ່ງຊາດ ຊຶ່ງສະແດງອອກດັ່ງນີ້. ໜຶ່ງ, ສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ, ຊີວິດການເປັນຢູ່ໄດ້ຮັບການປັບປຸງ, ເສດຖະກິດສັງຄົມໄດ້ມີການພັດທະນາຢ່າງຕໍ່ເນື່ອງ, ການພົວພັນຮ່ວມມືກັບຕ່າງປະເທດໄດ້ຮັບການເສີມຂະຫຍາຍ, ບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນໄດ້ຮັບການຍົກສູງຂຶ້ນ. ສອງ, ການປະຕິບັດບັນດາຄາດໝາຍທາງດ້ານເສດຖະກິດມະຫາພາກຈຳນວນໜຶ່ງ ມີຄວາມຄືບໜ້າດີ ຖ້າທຽບໃສ່ແຜນການປີ ເປັນຕົ້ນ ລວມຍອດຜະລິດຕະພັນພາຍໃນ GDP ຄາດຄະເນຈະປະຕິບັດໄດ້ 4.5 ເປີເຊັນ, ມະຕິຂອງສະພາແຫ່ງຊາດ 4.8 ເປີເຊັນຂຶ້ນໄປ. ໃນນັ້ນ, ກະສິກຳເຕີບໂຕ 3.3 ເປີເຊັນ, ມະຕິຂອງສະພາແຫ່ງຊາດ 4.3 ເປີເຊັນ. ອຸດສາຫະກຳເຕີບໂຕ 4.6 ເປີເຊັນ, ມະຕິຂອງສະພາແຫ່ງຊາດ 4.3 ເປີເຊັນ. ການບໍລິການເຕີບໂຕ 4.7 ເປີເຊັນ, ມະຕິຂອງສະພາແຫ່ງຊາດ 5.5 ເປີເຊັນ. ພາສີອາກອນເຕີບໂຕ 4.4 ເປີເຊັນ, ມະຕິຂອງສະພາແຫ່ງຊາດ 4.5 ເປີເຊັນ. ສອງ, ການປະຕິບັດແຜນລາຍຮັບງົບປະມານຄາດຄະເນຈະປະຕິບັດໄດ້ 37,100 ຕື້ກີບ, ເທົ່າກັບ 54.47 ເປີເຊັນຂອງແຜນການປີ, ມະຕິຂອງສະພາແຫ່ງຊາດ 68,100 ຕື້. ໃນນັ້ນ, ລາຍຮັບພາຍໃນຄາດຄະເນຈະປະຕິບັດໄດ້ 35,246 ຕື້ກີບ, ເທົ່າກັບ 56.21 ເປີເຊັນຂອງແຜນການປີ, ມະຕິຂອງສະພາແຫ່ງຊາດ 62,700 ຕື້ກີບ. ໃນນັ້ນ, ລາຍຮັບພາສີອາກອນ 32,157 ຕື້ກີບ, ເທົ່າກັບ 56.26 ເປີເຊັນຂອງແຜນການປີ, ມະຕິຂອງສະພາແຫ່ງຊາດ 57,154 ຕື້ກີບ. ລາຍຮັບບໍ່ແມ່ນພາສີອາກອນ 3,089 ຕື້ກີບ, ເທົ່າກັບ 55.68 ເປີເຊັນຂອງແຜນການປີ, ມະຕິຂອງສະພາແຫ່ງຊາດ 5,546 ຕື້ກີບ. ສາມ, ການປະຕິບັດແຜນລາຍຈ່າຍງົບປະມານຄາດຄະເນຈະປະຕິບັດໄດ້ 36,380 ຕື້ກີບ, ເທົ່າກັບ 50.63% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 71,850 ຕື້ກີບ, ໃນນັ້ນ ລາຍຈ່າຍບໍລິຫານປົກກະຕິ 24,208 ຕື້ກີບ ເທົ່າກັບ 51.18% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 47,300 ຕື້ກີບ. ລາຍຈ່າຍລົງທຶນທັງໝົດ 12,172 ຕື້ກີບ ເທົ່າກັບ 49.58% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 24,550 ຕື້ກີບ. ສີ່ ອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 11.7%, ມະຕິຂອງສະພາແຫ່ງຊາດບໍ່ເກີນ 9%, ມີທ່າອ່ຽງຫຼຸດລົງຈາກ 20% ໃນປີ 2024. ຫ້າ ອັດຕາແລກປ່ຽນທຽບທ້າຍປີຜ່ານມາ, ເງິນກີບມີທ່າອ່ຽງແຂງຄ່າ 0.23% ທຽບໃສ່ເງິນໂດລາສະຫະລັດ ແລະ ອ່ອນຄ່າ 1.63% ທຽບໃສ່ເງິນບາດ. ຫົກ ຄັງສຳຮອງເງິນຕາຕ່າງປະເທດສາມາດກຸມການນຳເຂົ້າໄດ້ 5.3 ເດືອນ, ມະຕິຂອງສະພາແຫ່ງຊາດຢ່າງໜ້ອຍ 5 ເດືອນ. ເຈັດ ການຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານ ຄາດຄະເນຈະປະຕິບັດໄດ້ 71.57% ຂອງການສົ່ງອອກທັງໝົດ. ແປດ ການຄ້າຕ່າງປະເທດຄາດຄະເນປະຕິບັດໄດ້ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 6,218.52 ລ້ານໂດລາສະຫະລັດ ເທົ່າກັບ 62.85% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 9,894.92 ລ້ານໂດລາ. ມູນຄ່າການນຳເຂົ້າໃນໄລຍະ 5 ເດືອນຕົ້ນປີ ປະຕິບັດໄດ້ 4,050.56 ລ້ານໂດລາສະຫະລັດ ເທົ່າກັບ 45.02% ຂອງແຜນການ ແລະ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 4,721.51 ລ້ານໂດລາສະຫະລັດ ເທົ່າກັບ 52.47% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 8,997.68 ລ້ານໂດລາສະຫະລັດ. ເກົ້າ ການຈັດຕັ້ງປະຕິບັດຄາດໝາຍຂອງບັນດາຂະແໜງການເສດຖະກິດຈຳນວນໜຶ່ງມີຄວາມຄືບໜ້າດີ ເປັນຕົ້ນ ກະສິກຳ, ອຸດສາຫະກຳ ແລະ ການຄ້າ, ໂຍທາທິການ ແລະ ຂົນສົ່ງ, ໄປສະນີ, ໂທລະຄົມ, ການທ່ອງທ່ຽວ, ຄາດໝາຍທາງດ້ານວັດທະນະທຳສັງຄົມ ແລະ ການບໍລິການລັດ. ໄປຄຽງຄູ່ກັບບັນດາຄາດໝາຍທີ່ມີຄວາມຄືບໜ້າດັ່ງກ່າວ, ກອງປະຊຸມເຫັນວ່າການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໄລຍະ 6 ເດືອນ ຍັງມີບັນຫາຄົງຄ້າງຈຳນວນໜຶ່ງທີ່ຈະໄດ້ເອົາໃຈໃສ່ແກ້ໄຂ ມີດັ່ງນີ້. ໜຶ່ງ ການຈັດຕັ້ງປະຕິບັດຄາດໝາຍແຜນການ 2025 ຍັງມີຄວາມຄືບໜ້າໜ້ອຍ ເປັນຕົ້ນ ໜຶ່ງ ການຈັດເກັບລາຍຮັບເຖິງວ່າປະຕິບັດໄດ້ 54.47% ຂອງແຜນການປີ, ແຕ່ການເກັບລາຍຮັບຈາກຖານລາຍຮັບທີ່ມີທ່າແຮງຕົວຈິງຍັງບໍ່ທັນຄົບຖ້ວນ, ຍັງມີຊ່ອງວ່າງຮົ່ວໄຫຼ ເປັນຕົ້ນ ພາສີອາກອນ, ອາກອນລາຍໄດ້, ອາກອນທີ່ດິນ, ຄ່າຊັບພະຍາກອນທຳມະຊາດ, ຄ່າເຊົ່າ ແລະ ສຳປະທານຕ່າງໆ. ສອງ ການປະຕິບັດລາຍຈ່າຍງົບປະມານເຖິງວ່າປະຕິບັດໄດ້ 50.63%, ແຕ່ການປະຕິບັດລາຍຈ່າຍບາງຄາດໝາຍຍັງມີຄວາມຄືບໜ້າຊ້າ ເປັນຕົ້ນ ຄາດໝາຍການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ຕິດພັນກັບວາລະແຫ່ງຊາດ, ການຈັດສັນງົບປະມານ, ບ່ວງກອງທຶນທາງ, ການປະກອບກອງທຶນ ແລະ ໜີ້ສ່ວນຫຼຸດບໍ່ທັນປະຕິບັດໄດ້ຕາມແຜນ. ສາມ ການຈັດຕັ້ງປະຕິບັດຄາດໝາຍອັດຕາເງິນເຟີ້ 11.7% ມີທ່າອ່ຽງຫຼຸດລົງ, ແຕ່ດັດຊະນີຂອງບາງໝວດສິນຄ້າຍັງສືບຕໍ່ເພີ່ມຂຶ້ນສູງ ເປັນຕົ້ນ ໝວດທີ່ພັກອາໄສ, ໄຟຟ້າ, ນ້ຳປະປາ, ເຊື້ອເພີງ 21.6%, ໝວດຮັກສາສຸຂະພາບ ແລະ ຢາ 19.8%, ໝວດເຄື່ອງໃຊ້ໃນເຮືອນ 16.3%, ໝວດການສຶກສາ 15.5%. ສີ່ ການປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມມີ 11 ຄາດໝາຍ ຍັງມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງຈະບໍ່ບັນລຸ ເປັນຕົ້ນ ອັດຕາເຂົ້າຮຽນໃໝ່ລວມ ປ.5 ຂັ້ນ ມ.4, ອັດຕາປະລະການຮຽນຂອງນັກຮຽນຊັ້ນປະຖົມ ແລະ ອັດຕາຈົບຊັ້ນປະຖົມສຶກສາ, ອັດຕາສ່ວນເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງຕ່ຳກວ່າມາດຕະຖານ, ອັດຕາການເກີດລູກມີແພດຊ່ວຍ, ອັດຕາການໃຫ້ວັກຊິນກັນພະຍາດ, ການສ້າງກອງທຶນໄພພິບັດ, ການເກັບກູ້ລະເບີດບໍ່ທັນແຕກ, ການປຸກລະດົມ ແລະ ການຮັບບໍລິຈາກເລືອດ, ການຂະຫຍາຍສະຖານີວິທະຍຸກະຈາຍສຽງຂັ້ນເມືອງ, ລະບົບໂທລະໂຂງໃຫ້ເຂົ້າເຖິງບ້ານຈຸດສຸມ, ການສ້າງຄອບຄົວວັດທະນະທຳ ແລະ ບ້ານວັດທະນະທຳ. ຫ້າ, ການປະຕິບັດຄາດໝາຍດ້ານຊັບພະຍາກອນທຳມະຊາດຍັງເປັນສິ່ງທ້າທາຍຫຼາຍ ເປັນຕົ້ນ ການຂຶ້ນທະບຽນອອກໃບຕາດິນປະຕິບັດໄດ້ 50,731 ຕອນ ເທົ່າກັບ 17% ມະຕິຂອງສະພາແຫ່ງຊາດ 300,000 ຕອນ. ການຄຸ້ມຄອງປົກປັກຮັກສາປ່າໄມ້ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ການຈັດຕັ້ງຜັນຂະຫຍາຍມະຕິເລກທີ 57 ຄປຈ ກ່ຽວກັບການຮັບຮູ້ສິດນຳໃຊ້ທີ່ດິນ ເຂດທີ່ດິນປ່າໄມ້ຂອງປະຊາຊົນຍັງຊັກຊ້າ. ຫົກ, ການປະຕິບັດຄາດໝາຍຂອງຂະແໜງພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຍັງມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸຕາມແຜນ. ສອງ, ການປະຕິບັດແຜນວຽກຈຸດສຸມ ແລະ ບາງມາດຕະການຕິດພັນກັບວາລະແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ການທີ່ໄດ້ກຳນົດໄວ້ໃນມະຕິຂອງສະພາແຫ່ງຊາດ ເຫັນວ່າຍັງບໍ່ທັນມີຄວາມຄືບໜ້າເທົ່າທີ່ຄວນ ເປັນຕົ້ນ ການຈັດຕັ້ງປະຕິບັດແຜນວຽກຈຸດສຸມການຜະລິດ ເພື່ອທົດແທນການນຳເຂົ້າ ແລະ ປຸງແຕ່ງເປັນສິນຄ້າສົ່ງອອກ ເປັນຕົ້ນ ຜະລິດຕະພັນແຮ່ທາດກະສິກຳ ປະຕິບັດໄດ້ໜ້ອຍ, ການສະໜອງສິນເຊື່ອໃຫ້ວິສາຫະກິດທຳການຜະລິດຍັງຈຳກັດ ແລະ ເຂົ້າເຖິງຍາກ ເປັນຕົ້ນ ຝຸ່ນ, ປຸຍ, ຫົວອາຫານສັດ, ແນວພັນພືດສັດ ແລະ ການນຳເຂົ້ານ້ຳມັນເຊື້ອໄຟມີທ່າອ່ຽງເພີ່ມຂຶ້ນຫຼາຍ, ແຕ່ການນຳໃຊ້ຍັງບໍ່ທັນໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມເທົ່າທີ່ຄວນ. ການຈັດເກັບລາຍຮັບຈາກໂຄງການຂຸດຄົ້ນແຮ່ທາດ ແລະ ຄຣິບໂຕທົດລອງຂອງວາລະແຫ່ງຊາດຍັງປະຕິບັດໄດ້ໜ້ອຍເມື່ອທຽບກັບທ່າແຮງ ແລະ ຄວາມອາດສາມາດຕົວຈິງ, ຍັງມີການຍົກເວັ້ນຄ່າຊັບພະຍາກອນທຳມະຊາດ, ພາສີສົ່ງອອກ, ອາກອນກຳໄລ, ການມອບພັນທະເຂົ້າງົບປະມານກໍຍັງຊັກຊ້າ ແລະ ບໍ່ທັນໄດ້ຄົບຖ້ວນ. ການຈັດສັນງົບປະມານຊຳລະໜີ້ສິນໂຄງການລົງທຶນຂອງລັດ ຍັງບໍ່ທັນສອດຄ່ອງຕາມທີ່ໄດ້ກຳນົດໃນກົດໝາຍວ່າດ້ວຍການລົງທຶນຂອງລັດ, ໂດຍສະເພາະການຊຳລະໜີ້ສິນໃຫ້ແກ່ໂຄງການລົງທຶນຂອງລັດທີ່ສຳເລັດຮ້ອຍຍັງມີຄວາມຄືບໜ້າໜ້ອຍ. ການຊຳລະໜີ້ສິນພາຍໃນ ແລະ ຕ່າງປະເທດຍັງບໍ່ທັນບັນລຸຕາມຄາດໝາຍຂອງວາລະແຫ່ງຊາດ. ມະຕິສະພາ ລະດັບໜີ້ສິນສາທາລະນະຍັງເຫຼືອບໍ່ເກີນ 64.5%, ໜີ້ສິນຕ່າງປະເທດຍັງເຫຼືອບໍ່ເກີນ 55.4% ຂອງ GDP. ການປະຕິບັດແຜນການລົງທຶນພັດທະນາໂຄງການພື້ນຖານໂຄງລ່າງ ເປັນຕົ້ນ ການກໍ່ສ້າງບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ເສັ້ນທາງທ້ອງຖິ່ນຍັງບໍ່ທັນຮັບປະກັນມາດຕະຖານ ແລະ ຄຸນນະພາບທີ່ດີເທົ່າທີ່ຄວນ, ເຮັດໃຫ້ເສັ້ນທາງເປ່ເພໄວ ແລະ ຕ້ອງລົງທຶນສ້ອມແປງໃນແຕ່ລະປີ. ສາມ, ການແກ້ໄຂບັນຫາເຄັ່ງຮ້ອນຍັງບໍ່ທັນໄດ້ດີເທົ່າທີ່ຄວນ ເປັນຕົ້ນ, ໜຶ່ງ, ຄ່າຄອງຊີບຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຍັງສືບຕໍ່ເພີ່ມສູງ ເປັນຕົ້ນ ຄ່າກະແສໄຟຟ້າ, ນ້ຳປະປາເພີ່ມຂຶ້ນຢ່າງຕໍ່ເນື່ອງ. ສອງ, ເສັ້ນທາງຫຼວງແຫ່ງຊາດ ແລະ ທ້ອງຖິ່ນໃນຫຼາຍຈຸດຍັງເປ່ເພ, ບໍ່ທັນໄດ້ຮັບການສ້ອມແປງກັບຄືນສູ່ສະພາບປົກກະຕິ, ສ້າງຄວາມຫຍຸ້ງຍາກໃຫ້ແກ່ການຄົມມະນາຄົມຂົນສົ່ງ, ເຮັດໃຫ້ຕົ້ນທຶນການຂົນສົ່ງສູງ ແລະ ໃຊ້ເວລາຫຼາຍ. ສາມ, ປາກົດການຫຍໍ້ທໍ້ເກີດຂຶ້ນໃນສັງຄົມ ເປັນຕົ້ນ ຍັງມີປາກົດການລະເມີດກົດໝາຍ ແລະ ນິຕິກຳໃຕ້ກົດໝາຍ, ບັນຫາຢາເສບຕິດຍັງແຜ່ຫຼາຍເປັນວົງກວ້າງໃນຫຼາຍທ້ອງຖິ່ນ, ການຄຸ້ມຄອງ ການຄ້ານອກລະບົບ, ການຄ້າຂາຍເຖື່ອນ, ການຄ້າໃນຮູບແບບຕ່າງໆ ຍັງແຜ່ກວ້າງ ແລະ ບໍ່ທັນສາມາດຄຸ້ມຄອງໄດ້ຢ່າງທົ່ວເຖິງ. ປາກົດການປະລະການຮຽນ, ການຂາດເຂີນຄູແພດ, ຂາດເຂີນແຮງງານຍັງແຜ່ຫຼາຍ, ສືບຕໍ່ເປັນສິ່ງທ້າທາຍຕໍ່ການພັດທະນາ. ອຸບັດຕິເຫດຕາມທ້ອງຖະໜົນຍັງສືບຕໍ່ເປັນບັນຫາ. ມາດຕາ 2 ການຮັບຮອງເອົາທິດທາງແຜນການຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025. ກອງປະຊຸມເຫັນດີເປັນເອກະພາບຕໍ່ທິດທາງແຜນການຈຸດສຸມ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ ແລະ ມາດຕະການຈັດຕັ້ງປະຕິບັດຕາມການສະເໜີຂອງລັດຖະບານ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດບັນດາທິດທາງແຜນການ 6 ເດືອນທ້າຍປີໃຫ້ບັນລຸຕາມແຜນການ, ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ບາງວຽກຈຸດສຸມ ແລະ ບາງມາດຕະການເພີ່ມເຕີມດັ່ງນີ້: ໜຶ່ງ, ສືບຕໍ່ສຸມໃສ່ການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ໂດຍການເອົາໃຈໃສ່ປະຕິບັດຍຸດທະສາດການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເຂດຫຼໍ່ແຫຼມຕາມຊາຍແດນ, ສືບຕໍ່ປັບປຸງກົງຈັກຕາມມະຕິຂອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 05 ສພຊ ລົງວັນທີ 20 ມີນາ 2025 ແລະ ມະຕິຂອງຄະນະປະຈຳສະພາແຫ່ງຊາດເລກທີ 164/ຄປຈ ລົງວັນທີ 6 ມິຖຸນາ 2025 ວ່າດ້ວຍການຮັບຮອງບຸກຄະລາກອນໃຫ້ມີຄວາມສອດຄ່ອງກັບຄວາມຕ້ອງການຂອງວຽກງານຕົວຈິງ ແລະ ປະເທດຊາດໃນໄລຍະໃໝ່, ມີປະສິດທິພາບ, ມີປະສິດທິຜົນ, ຮັບປະກັນຄວາມສະຫງົບ. ສອງ, ເພີ່ມທະວີຄວາມເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ສະຫຼຸບຕີລາຄາ ມະຕິຂອງສະພາແຫ່ງຊາດຕິດພັນກັບສອງວາລະແຫ່ງຊາດໃນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ໃຫ້ມີຜົນສຳເລັດຕາມແຜນການ. ສາມ, ສືບຕໍ່ຈັດຕັ້ງປະຕິບັດຄາດໝາຍແຜນວຽກຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດຕາມມະຕິກອງປະຊຸມສະພາແຫ່ງຊາດສະບັບເລກທີ 153 154/ສພຊ ລົງວັນທີ 12 ທັນວາ 2024 ໂດຍສະເພາະບັນດາຄາດໝາຍທີ່ມີຄວາມຄືບໜ້າໜ້ອຍ ເປັນຕົ້ນ: ສຸມໃສ່ການເກັບລາຍຮັບຈາກຖານລາຍຮັບທີ່ມີທ່າແຮງຕົວຈິງຂອງເສດຖະກິດແຫ່ງຊາດໃຫ້ໄດ້ 18.16% ຂອງ GDP ໂດຍສະເພາະສຸມໃສ່ເກັບລາຍຮັບຈາກຖານລາຍຮັບທີ່ຍັງມີຄວາມຄືບໜ້າໜ້ອຍ ແລະ ມີການຮົ່ວໄຫຼ ເປັນຕົ້ນ ອາກອນລາຍໄດ້, ພາສີຈາກການນຳເຂົ້າ, ພາສີທີ່ດິນ, ຄ່າຊັບພະຍາກອນທຳມະຊາດ, ການເຊົ່າ ແລະ ສຳປະທານຕ່າງໆ. ສຸມໃສ່ປະຕິບັດບັນດາຄາດໝາຍແຜນລາຍຈ່າຍທີ່ຍັງມີຄວາມຄືບໜ້າໜ້ອຍ ເປັນຕົ້ນ ການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ຕາມທີ່ໄດ້ກຳນົດໄວ້ໃນວາລະແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຈັດສັນງົບປະມານບ່ວງກອງທຶນທາງ, ການປະກອບທຶນ ແລະ ໜີ້ສ່ວນຫຼຸດ ໃຫ້ສຳເລັດຕາມແຜນ ແລະ ແກ້ໄຂໜີ້ສິນກອງທຶນປະກັນສຸຂະພາບ. ສຸມໃສ່ປະຕິບັດຄາດໝາຍອັດຕາເງິນເຟີ້ຂອງບາງໝວດສິນຄ້າທີ່ມີການປ່ຽນແປງ ແລະ ເພີ່ມຂຶ້ນໄວໃຫ້ຫຼຸດລົງ ເປັນຕົ້ນ ໝວດທີ່ພັກພາອາໄສ, ໄຟຟ້າ, ນ້ຳປະປາ, ເຊື້ອເພີງ, ໝວດຮັກສາສຸຂະພາບ ແລະ ຢາ, ໝວດເຄື່ອງໃຊ້ໃນເຮືອນ ແລະ ໝວດການສຶກສາ. ສຸມໃສ່ປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມທີ່ມີຄວາມຄືບໜ້າໜ້ອຍໃຫ້ບັນລຸຕາມແຜນການ ເປັນຕົ້ນ ອັດຕາການເຂົ້າຮຽນໃໝ່ລວມ, ອັດຕາປະລະການຮຽນຂອງນັກຮຽນຊັ້ນປະຖົມ ແລະ ອັດຕາຈົບປະຖົມສຶກສາ, ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງຕ່ຳກວ່າມາດຕະຖານ, ອັດຕາການເກີດລູກມີແພດຊ່ວຍ, ອັດຕາການໃຫ້ວັກຊິນກັນພະຍາດ, ການຂາດແຄນແຮງງານພາຍໃນ, ການສ້າງກອງທຶນໄພພິບັດ, ການເກັບກູ້ລະເບີດບໍ່ທັນແຕກອອກຈາກພື້ນທີ່ທຳການຜະລິດ ແລະ ເຂດຊຸມຊົນ, ເຂດຈຸດສຸມທຸລະກັນດານ, ທຸລະກິດ, ການປຸກລະດົມ ແລະ ຮັບບໍລິຈາກເລືອດ, ການຂະຫຍາຍສະຖານີວິທະຍຸກະຈາຍສຽງຂັ້ນເມືອງ, ລະບົບໂທລະໂຂງໃຫ້ເຂົ້າເຖິງບ້ານຈຸດສຸມ, ການຊຸກຍູ້ສ້າງຄອບຄົວວັດທະນະທຳ ແລະ ບ້ານວັດທະນະທຳ. ສຸມໃສ່ປະຕິບັດບັນດາຄາດໝາຍທາງດ້ານຊັບພະຍາກອນທຳມະຊາດ ເປັນຕົ້ນ ການຂຶ້ນທະບຽນ, ອອກໃບຕາດິນ, ການຄຸ້ມຄອງປົກປັກຮັກສາປ່າໄມ້ຕາມທິດສີຂຽວ ແລະ ຍືນຍົງ, ການປະຕິບັດບັນດາຄາດໝາຍຂອງການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ສຳເລັດຕາມແຜນ. ສີ່, ຮີບຮ້ອນຈັດຕັ້ງປະຕິບັດເງິນເກີນແຜນຕາມມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 133/ສພຊ ລົງວັນທີ 18 ພະຈິກ 2024 ໃຫ້ສຳເລັດຕາມແຜນການ. ຫ້າ, ສືບຕໍ່ແກ້ໄຂບັນຫາເຄັ່ງຮ້ອນຂອງສັງຄົມ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ການພັດທະນາ ເປັນຕົ້ນ: ໜຶ່ງ, ປັບປຸງລະບອບເງິນເດືອນ, ເງິນອຸດໜູນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ໃຫ້ເໝາະສົມກັບສະພາບເສດຖະກິດໃນປັດຈຸບັນ ເພື່ອແກ້ໄຂບັນຫາຄວາມຝືດເຄືອງໃນການດຳລົງຊີວິດ, ການປະຕິບັດ ໜ້າທີ່ວຽກງານ. ພ້ອມກັນນັ້ນ ໃຫ້ສຸມໃສ່ປະຕິບັດນະໂຍບາຍ ເປັນຕົ້ນ ເງິນນະໂຍບາຍຕໍ່ຄອບຄົວ ແລະ ຜູ້ທີ່ມີຄຸນງາມຄວາມດີໃຫ້ແກ່ການປະຕິວັດ ແລະ ປະເທດຊາດ. ສອງ, ພິຈາລະນາແກ້ໄຂຄ່າຄອງຊີບຂອງປະຊາຊົນ ເປັນຕົ້ນ ຄ່າກະແສໄຟຟ້າ, ນ້ຳປະປາ, ສິນຄ້າອຸປະໂພກບໍລິໂພກ ໃຫ້ເຂົ້າສູ່ສະພາບປົກກະຕິ ໂດຍຍົກສູງຄວາມຮັບຜິດຊອບຂອງກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນຂັ້ນຕ່າງໆ ຕິດພັນກັບການປຸກລະດົມ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາເຜົ່າ. ສາມ, ຮີບຮ້ອນກໍ່ສ້າງບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ເສັ້ນທາງທ້ອງຖິ່ນທີ່ເປ່ເພຫຼາຍ ໃຫ້ກັບຄືນສູ່ສະພາບປົກກະຕິ, ສ້າງຄວາມສະດວກໃຫ້ແກ່ການຄົມມະນາຄົມຂົນສົ່ງສິນຄ້າ ແລະ ໂດຍສານ, ການທ່ອງທ່ຽວ, ຫຼຸດຜ່ອນຕົ້ນທຶນການຜະລິດ, ການຄ້າ ແລະ ການບໍລິການ. ຮີບຮ້ອນຄົ້ນຄວ້າຫຼັກການດັດແກ້ເພີ່ມມູນຄ່າ ແລະ ລາຄາຫົວໜ່ວຍໂຄງການກໍ່ສ້າງໂຄງການລົງທຶນຂອງລັດໃຫ້ສອດຄ່ອງກັບສະພາບເສດຖະກິດຕົວຈິງ, ໂດຍເອົາໃຈໃສ່ປະສານສົມທົບກັບຂະແໜງການທີ່ກ່ຽວຂ້ອງໃຫ້ມີຄວາມເປັນເອກະພາບ. ສີ່, ຮີບຮ້ອນແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນ ການລະເມີດກົດໝາຍ, ນິຕິກຳໃຕ້ກົດໝາຍ, ການຄ້ານອກລະບົບ, ການຄ້າຂາຍເຖື່ອນ, ບັນຫາຢາເສບຕິດທີ່ຍັງແຜ່ຫຼາຍເປັນວົງກວ້າງໃນຫຼາຍທ້ອງຖິ່ນ ເປັນຕົ້ນ ຢາສູບໄຟຟ້າ, ນ້ຳກະທ່ອມ, ຄໍລາເຈນປະສົມສານທີ່ເປັນອັນຕະລາຍຕໍ່ສຸຂະພາບ ແລະ ການຄຸ້ມຄອງຮ້ານບັນເທີງ. ປາກົດການປະລະການຮຽນ, ການຂາດເຂີນຄູແພດ, ການເຄື່ອນຍ້າຍພົນລະເມືອງ ແລະ ການຂາດແຄນແຮງງານພາຍໃນ, ອຸບັດຕິເຫດຕາມທ້ອງຖະໜົນ, ກອງທຶນປະກັນສຸຂະພາບ. ຫ້າ, ຮີບຮ້ອນກວດກາປະເມີນຄືນທັງໝົດບັນດາໂຄງການຂຸດຄົ້ນແຮ່ທາດຢ່າງເຂັ້ມງວດ, ໃຫ້ຍຸຕິການອະນຸມັດໂຄງການສຳຫຼວດຂຸດຄົ້ນແຮ່ທາດໃໝ່ທຸກປະເພດ, ຍົກເວັ້ນແຮ່ຫີນຊາຍສຳລັບກໍ່ສ້າງ, ຍຸຕິໂຄງການທີ່ບໍ່ມີປະສິດທິພາບ, ປະສິດທິຜົນ, ເປັນຕົ້ນ ໂຄງການຈັດຢູ່ໃນປະເພດ C ແລະ C ບວກ. ຫົກ, ຮີບຮ້ອນຄົ້ນຄວ້າ ແລະ ປັບປຸງກົດໝາຍວ່າດ້ວຍໄຟຟ້າ ແລະ ກົດໝາຍທີ່ກ່ຽວຂ້ອງອື່ນ, ແຜນຍຸດທະສາດການພັດທະນາ ແລະ ນຳໃຊ້ພະລັງງານໄຟຟ້າ ເພື່ອກຳນົດແຜນພັດທະນາພະລັງງານທົດແທນໃນຮູບແບບອື່ນໆ ເພື່ອສະໜອງໄຟຟ້າໃຫ້ພາຍໃນພຽງພໍ ແລະ ສົ່ງອອກ ເປັນຕົ້ນ ພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານອື່ນໆ ທີ່ເປັນທ່າແຮງຂອງປະເທດເຮົາ, ໂດຍມີຍຸດທະສາດຫັນໄປສູ່ເຕັກນິກຊັ້ນສູງ ເປັນມິດກັບສິ່ງແວດລ້ອມ, ເລືອກເຟ້ນນັກພັດທະນາເປັນມືອາຊີບ ແລະ ຊຳນານງານ, ມີຄວາມໂປ່ງໃສ ແລະ ກວດສອບໄດ້ໃນນະໂຍບາຍ ແລະ ກົນໄກຈັດຕັ້ງປະຕິບັດ ເພື່ອສະເໜີສະພາແຫ່ງຊາດພິຈາລະນາຮັບຮອງ. ເຈັດ, ຕັ້ງໜ້າສືບຕໍ່ການປະຕິຮູບລັດວິສາຫະກິດ ເປັນຕົ້ນ ລັດວິສາຫະກິດໄຟຟ້າລາວ, ລັດວິສາຫະກິດການບິນລາວ, ລັດວິສາຫະກິດເຊື້ອໄຟລາວ, ທະນາຄານນະໂຍບາຍ, ລັດວິສາຫະກິດນ້ຳປະປາ ແລະ ອື່ນໆ ໃຫ້ສຳເລັດຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 58/ສພຊ ລົງວັນທີ 8 ກໍລະກົດ 2022. ມີການຄົ້ນຄວ້າວິເຄາະວິໄຈຢ່າງເລິກເຊິ່ງ, ມີຕົວຊີ້ວັດຢັ້ງຢືນທີ່ຊັດເຈນ, ໂດຍຮັບປະກັນຜົນປະໂຫຍດລວມຂອງລັດ, ມີປະສິດທິຜົນ, ມີກຳໄລ, ມອບລາຍຮັບເຂົ້າງົບປະມານແຫ່ງລັດຢ່າງໂປ່ງໃສ, ສາມາດກວດສອບໄດ້. ແປດ, ເອົາໃຈໃສ່ປະຕິບັດນະໂຍບາຍປະຢັດການນຳໃຊ້ນ້ຳມັນເຊື້ອໄຟ, ຄຸ້ມຄອງການນຳເຂົ້ານ້ຳມັນເຊື້ອໄຟທີ່ມີທ່າອ່ຽງເພີ່ມຂຶ້ນຫຼາຍ ໃຫ້ສົມຄູ່ກັບການພັດທະນາເສດຖະກິດສັງຄົມ, ປັບປຸງລາຄາໄຟຟ້າໃຫ້ສອດຄ່ອງກັບສະພາບການຕົວຈິງ, ຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສິນຄ້າທີ່ບໍ່ຈຳເປັນ, ສົ່ງເສີມການນຳໃຊ້ຜະລິດຕະພັນພາຍໃນທີ່ຜະລິດໄດ້. ເກົ້າ, ສຸມໃສ່ຕິດຕາມ, ເຝົ້າລະວັງ ແລະ ກຽມຮັບມືກັບເຫດການ ແລະ ຜົນກະທົບທີ່ຈະເກີດຂຶ້ນໃນ 6 ເດືອນທ້າຍປີ ເປັນຕົ້ນ ໄພພິບັດທຳມະຊາດ, ພະຍາດລະບາດ ແລະ ຜົນກະທົບຈາກສົງຄາມການຄ້າ, ເສດຖະກິດ, ການເມືອງຂອງບັນດາປະເທດຢູ່ພາກພື້ນ ແລະ ສາກົນ. ຮັບປະກັນຄັງສຳຮອງສິນຄ້າທີ່ມີລັກສະນະຍຸດທະສາດ ເປັນຕົ້ນ ສະບຽງອາຫານ, ນ້ຳມັນເຊື້ອໄຟ ແລະ ສິນຄ້າຈຳເປັນອື່ນໆ ແລະ ຄົ້ນຄວ້າສ້າງ ແລະ ປັບປຸງກອງທຶນແກ້ໄຂໄພພິບັດສຸກເສີນໃຫ້ມີຄວາມເຂັ້ມແຂງ. 10, ສຸມໃສ່ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນ 5 ປີ ຄັ້ງທີ 9 2021-2025 ແລະ ແຜນການປະຈຳປີ 2025 ຕິດພັນກັບການສະຫຼຸບມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ສະບັບເລກທີ 111/ສພຊ ລົງວັນທີ 21 ພະຈິກ 2023 ແລະ ມະຕິວ່າດ້ວຍການແກ້ໄຂບັນຫາຢາເສບຕິດ ສະບັບເລກທີ 110/ສພຊ ລົງວັນທີ 21 ພະຈິກ 2023 ແລະ ສືບຕໍ່ຮ່າງແຜນ 5 ປີ ຄັ້ງທີ 10 2026-2030 ແລະ ແຜນການປະຈຳປີ 2026 ໃຫ້ມີເນື້ອໃນຄົບຖ້ວນສົມບູນ ເພື່ອລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. 11 ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມີສະຕິຕໍ່ການເຄົາລົບ ແລະ ປະຕິບັດພັນທະກົດໝາຍຢ່າງເຂັ້ມງວດ ແລະ ເດັດຂາດ, ຍົກສູງຄວາມຮັບຜິດຊອບຂອງພະນັກງານ, ສະກັດກັ້ນ ແລະ ແກ້ໄຂສະພາບການລະເມີດກົດໝາຍໃນຂົງເຂດຕ່າງໆ, ລວມທັງວຽກງານການຂຸດຄົ້ນແຮ່ທາດໃຫ້ມີພັນທະພາສີອາກອນຕາມກົດໝາຍ ແລະ ແກ້ໄຂຜົນການກວດສອບກວດກາໃຫ້ໄດ້ຢ່າງຂາດຕົວ. 12 ເພີ່ມທະວີຄວາມເອົາໃຈໃສ່ໃນການປັບປຸງລະບົບສະຖິຕິຂໍ້ມູນຂ່າວສານ ແລະ ການຄົ້ນຄວ້າວິໄຈທີ່ມີລັກສະນະວິທະຍາສາດໃຫ້ທັນເວລາ ເພື່ອຮັບໃຊ້ການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະຜ່ານມາ ແລະ ການສ້າງແຜນໃນຕໍ່ໜ້າໃຫ້ມີຄຸນນະພາບ, ສອດຄ່ອງກັບສະພາບຕົວຈິງ ເພື່ອຮັບປະກັນປະສິດທິພາບ, ປະສິດທິຜົນສູງສຸດຂອງການພັດທະນາເສດຖະກິດສັງຄົມແຫ່ງຊາດ. ມາດຕາ 3 ການຈັດຕັ້ງປະຕິບັດ. 1 ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງຜັນຂະຫຍາຍມະຕິສະບັບນີ້ໃຫ້ເປັນແຜນການຈັດຕັ້ງປະຕິບັດຂອງລັດຖະບານຢ່າງລະອຽດ ແລະ ຈັດຕັ້ງປະຕິບັດໃຫ້ໄປຕາມແຜນຢ່າງເຂັ້ມງວດ. 2 ມອບໃຫ້ຄະນະປະຈຳສະພາແຫ່ງຊາດ, ກຳມາທິການແຜນການ, ການເງິນ ແລະ ກວດສອບ, ບັນດາກຳມາທິການ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ດຳເນີນການຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ຕາມພາລະບົດບາດ, ຂອບເຂດສິດ ແລະ ໜ້າທີ່ຂອງຕົນຢ່າງເຂັ້ມງວດ. ມາດຕາ 4 ຜົນສັກສິດ. ມະຕິສະບັບນີ້ມີຜົນສັກສິດນັບຕັ້ງແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານສະພາແຫ່ງຊາດ, ຂ້າພະເຈົ້າໄດ້ຜ່ານຮ່າງມະຕິມາຮອດນີ້ໄດ້ສຳເລັດ. ຂໍຂອບໃຈ. ຂໍຂອບໃຈ ທ່ານ ນາງ ອຳພອນ ຫຼໍ່ມູນແພງ ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມສະພາແຫ່ງຊາດ ທີ່ໄດ້ຂຶ້ນຜ່ານມະຕິກອງປະຊຸມສະພາແຫ່ງຊາດ. ບັນດາທ່ານທີ່ນັບຖື, ເພື່ອໃຫ້ເນື້ອໃນຮ່າງມະຕິສະບັບນີ້ມີຄວາມສົມບູນຂຶ້ນຕື່ມ, ຂ້າພະເຈົ້າສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດປະກອບຄວາມເຫັນຕື່ມ. ເອົາ ຂໍເຊີນໄດ້. ເອົາ ເຂດ 18 ເຊີນໄດ້. ເຈົ້າ ຂອບໃຈປະທານ, ຮຽນປະທານ, ຮຽນທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຄະນະລັດຖະບານ, ຜູ້ແທນສົມກຽດ, ຂ້າພະເຈົ້າ ພັນເອກ ວິໄສທອນ ເພໂລຈົງເຊີ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງ 18 ແຂວງໄຊສົມບູນ ຂໍມີຄຳເຫັນແລກປ່ຽນໜຶ່ງຈຸດ ປະທານເນາະ, ເພາະວ່າຢູ່ໃນມະຕິນີ້ສຳຄັນຫຼາຍ. ຂ້າພະເຈົ້າຢາກປະກອບຢູ່ໃນມາດຕາ 2 ຂໍ້ທີ 1 ປະທານເນາະ. ຖ້າຂຽນອັນນີ້ນີ້ ຄືວ່າລັກສະນະວ່າເນື້ອໃນເບົາບາງເນາະ, ການຈັດຕັ້ງປະຕິບັດນີ້ບໍ່ຄ່ອຍສະດວກເນາະ. ຂ້າພະເຈົ້າຂໍເຂົ້າເນື້ອໃນ ຂໍ້ທີ 1 ນີ້ຂຽນຈັ່ງຊີ້ ປະທານເນາະ, ສືບຕໍ່ສຸມໃສ່ການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ໂດຍການເອົາໃຈໃສ່ປະຕິບັດຍຸດທະສາດກໍ່ສ້າງຮາກຖານການເມືອງ. ຂ້າພະເຈົ້າຢາກຕື່ມຈັ່ງຊີ້ ປະທານເນາະ, ຢູ່ໃນແຖວທີ 2 ເນາະ, ເປັນລະບຽບຮຽບຮ້ອຍ ໂດຍພື້ນຖານການເອົາໃຈໃສ່ປະຕິບັດແຜນຍຸດທະສາດໃສ່ແຜນຕື່ມ. ຂອບໃຈປະທານ. ຂອບໃຈ. ເອົາ ຍັງທັນໄດ້ຕື່ມບໍ່? ເອົາ ເຊີນເດ້. ເຊີນທ່ານ ວິລະພັນ ສສຊ ເຂດ 5 ເອົາ ເຊີນ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ ແລະ ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນການນຳ, ອະດີດການນຳຂັ້ນສູງຂອງພັກລັດທີ່ນັບຖື. ຂໍຮຽນບັນດາທ່ານສະມາຊິກລັດຖະບານທີ່ນັບຖື, ບັນດາເພື່ອນສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ວິລະພັນ ສິລິທຳ ສະມາຊິກສະພາແຫ່ງຊາດຈາກເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍອະນຸຍາດປະກອບຄຳເຫັນໃສ່ຕໍ່ກັບມະຕິສະບັບນີ້ພຽງແຕ່ຈຸດດຽວເນາະ. ຢູ່ໃນມາດຕາທີ 2 ແຜນວຽກຈຸດສຸມ 6 ເດືອນທ້າຍປີນີ້ ຢູ່ໃນຂໍ້ທີ 6 ຢູ່ໃນນີ້ວ່າ ຮີບຮ້ອນຄົ້ນຄວ້າ ແລະ ປັບປຸງກົດໝາຍວ່າດ້ວຍໄຟຟ້າ ແລະ ກົດໝາຍອື່ນທີ່ກ່ຽວຂ້ອງ. ຕໍ່ຈາກນີ້ ຂ້າພະເຈົ້າຂໍອະນຸຍາດເພີ່ມວ່າ ທົບທວນຄືນເນື້ອໃນສັນຍາສຳປະທານໂຄງການໄຟຟ້າໃຊ້ກ່ອນໜ້າແຜນຍຸດທະສາດການພັດທະນາ ແລະ ນຳໃຊ້ພະລັງງານໄຟຟ້ານີ້ເນາະ. ມີແຕ່ເພີ່ມອີກປະໂຫຍກໜຶ່ງ. ສ່ວນຕົວແລ້ວ ຂ້າພະເຈົ້າເຫັນວ່າ ໂດຍຖອດບົດຮຽນຈາກພຶດຕິກຳຕົວຈິງໃນໄລຍະຜ່ານມາ, ພວກເຮົາຕົກຢູ່ໃນທ່າເສຍປຽບ ຍ້ອນສັນຍາສຳປະທານໂຄງການໃນຫຼາຍໆໂຄງການ ພາໃຫ້ເສຍຜົນປະໂຫຍດອັນມະຫາສານຂອງຊາດ ຂອງປະຊາຊົນ. ພະຍາຍາມຕໍ່ລອງຄືນໃໝ່ກໍເປັນໄປໄດ້ຍາກ. ສະນັ້ນຈຶ່ງຂໍໃຫ້ທົບທວນຄືນ ແລະ ຕໍ່ລອງຄືນໃໝ່ຕາມເງື່ອນໄຂທີ່ເຫັນວ່າເໝາະສົມ. ໃນຕໍ່ໜ້າ ຖ້າເປັນໄປໄດ້ເນາະ ຂ້າພະເຈົ້າຂໍສະເໜີວ່າ ເຫັນຄວນວ່າຈ້າງທີ່ປຶກສາມືອາຊີບທີ່ມີປະສົບການສູງ ເປັນທີ່ຍອມຮັບຂອງສາກົນ ມາຊ່ວຍຮ່າງເນື້ອໃນສັນຍາໃຫ້ຄົບຖ້ວນ, ລະອຽດ, ຈະແຈ້ງ, ແທດຕົວຈິງ, ຮັດກຸມ ແລະ ສາມາດປະຕິບັດໄດ້. ພ້ອມທັງສາມາດຄາດຄະເນໄດ້ວ່າ ສິ່ງທີ່ອາດຈະເກີດຂຶ້ນ ຫຼື ຜົນກະທົບທັງບວກທັງລົບຂອງໂຄງການ ແລ້ວວາງທັດສະນະ ແລະ ວິທີການຕໍ່ລອງກັບຜູ້ລົງທຶນ ເພື່ອແກ້ໄຂບັນຫາໃນສະເພາະໜ້າ ແລະ ຍາວນານ. ແນ່ນອນວ່າການວ່າຈ້າງທີ່ປຶກສາອາດຈະແພງຫຼາຍ, ແຕ່ກໍເປັນການລົງທຶນເທື່ອດຽວ, ອາດຈະດີກວ່າພາໃຫ້ເສຍຜົນປະໂຫຍດຂອງລັດ, ຂອງປະຊາຊົນຢ່າງຫຼວງຫຼາຍໃນໄລຍະຍາວ. ໂດຍຄວາມເຄົາລົບທ່ານປະທານ. ເອົາ ຂອບໃຈເນາະ. ເປັນໃດ ຄືຊິໄດ້ແມ່ນບໍ່ລະທ່ານຜູ້ແທນເນາະ? ເພາະວ່າເຮົາກໍເວົ້າກັນບໍ່ໄດ້ທຳມະດາ ໃນມື້ເຊົ້າກໍຜ່ານກັນ ກໍຊົ່ວໂມງເຄິ່ງ ເພື່ອປຶກສາຫາລືກັນ. ຄັນວ່າມັນຄົບຖ້ວນແລ້ວ ສົມບູນແລ້ວ ສາມາດປະຕິບັດໄດ້ ກໍເປັນໃດຄືຊິດີເນາະ. ເອົາ ຄັນຖ້າວ່າບັນດາທ່ານສະມາຊິກສະພາແຫ່ງຊາດບໍ່ມີຄຳເຫັນຫຍັງຕື່ມ ຕໍ່ໄປນີ້ພວກເຮົາຈະໄດ້ພ້ອມກັນພິຈາລະນາລົງຄະແນນສຽງຮັບຮອງເອົາມະຕິສະບັບນີ້. ສະນັ້ນ ຕໍ່ໄປສະເໜີທ່ານ ບັນດາທ່ານສະມາຊິກສະພາແຫ່ງຊາດ ກະກຽມລົງຄະແນນສຽງຮັບຮອງເອົາມະຕິກອງປະຊຸມສະພາແຫ່ງຊາດ ດ້ວຍການຮັບຮອງບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສ່ວນວ່າຄຳຄິດຄຳເຫັນ ຂໍ້ສະເໜີຂອງສອງທ່ານນັ້ນ ກໍຂໍໃຫ້ກອງເລຂາບັນທຶກໄວ້ ໄປປັບປຸງຕື່ມ ແລະ ກໍເປັນຂໍ້ສະເໜີທີ່ດີ ສົມເຫດສົມຜົນ. ຕໍ່ໄປນີ້ຂໍເຊີນບັນດາທ່ານຜູ້ແທນກຽມສະເໜີຕົວ. ສະເໜີຕົວ. ລົງຄະແນນສຽງ. ລວມຄະແນນສຽງ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າສະເໜີຕົວ 149 ທ່ານ, ລົງຄະແນນສຽງເຫັນດີ 149 ທ່ານ, ເທົ່າກັບ 100 ສ່ວນຮ້ອຍ, ບໍ່ເຫັນດີ 0, ບໍ່ອອກສຽງ 0. ຂໍຂອບໃຈ. ໂດຍປະຕິບັດຕາມລັດຖະທຳມະນູນມາດຕາ 58 ແລະ ກົດໝາຍວ່າດ້ວຍສະພາແຫ່ງຊາດມາດຕາ 65 ວັກ 3 ທີ່ໄດ້ກຳນົດວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ ກໍຕໍ່ເມື່ອຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຖືວ່າກອງປະຊຸມໄດ້ຮັບຮອງເອົາມະຕິວ່າດ້ວຍຄຳຮ້ອງບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ດ້ວຍຄະແນນສຽງ ສະມາຊິກສະພາແຫ່ງຊາດມີໜ້າ 149 ທ່ານ, ເຫັນດີ 149 ຖືວ່າ 100% ເຫັນດີ. ຂ້າພະເຈົ້າຂໍໃຫ້ກອງປະຊຸມຕົບມືຊົມເຊີຍຕໍ່ການລົງຄະແນນສຽງເທື່ອນີ້.